ລ່າສຸດ ຊາວຂະເໝນໄປເປີດຮ້ານຄ້າຢູ່ປະເທດຍີ່ປຸ່ນເນາະ ແລ້ວກະເອົາທຸງຊາດຂະເໝນນີ້ໄປແປະທັບທຸງຊາດໄທ. ລ່າສຸດຮ້ານເຈັງແລ້ວພໍ່ແມ່ພີ່ນ້ອງ ຄ້າຂາຍບໍ່ດີ ແລ້ວກໍອອກມາອັດຄລິບຮ້ອງຫົ່ມຮ້ອງໄຫ້ ຂໍໂອກາດຈາກຄົນໄທ ຢາກໃຫ້ຄົນໄທກັບໄປອຸດໜູນຮ້ານຄ້າເພິ່ນຄືເກົ່າ. ຫຼັງຈາກເອົາທຸງຊາດຂະເໝນໄປແປະແລ້ວ ບໍ່ມີລູກຄ້າເຂົ້າຮ້ານ ພໍ່ແມ່ພີ່ນ້ອງ. ຄົນຍີ່ປຸ່ນນີ້ເພິ່ນກໍຮັກຄົນໄທເນາະ ຊາວໄທຢູ່ປະເທດຍີ່ປຸ່ນກໍຫຼາຍ. ອາຫານໄທຢູ່ປະເທດຍີ່ປຸ່ນນີ້ເປັນອາຫານທີ່ຂຶ້ນຊື່ຢູ່ແລ້ວ ເພາະວ່າຄົນຕ່າງຊາດນີ້ເພິ່ນນິຍົມກິນອາຫານໄທ. ນີ້ແຫຼະທຸກຄົນ ມັນກໍເປັນເວນເປັນກຳເນາະ ໄປແຕະທຸງຊາດໄທນະຄັບ ໄປຢຽບຢ່ຳທຸງຊາດໄທເນາະ ສຸດທ້າຍເວນກຳຕາມທັນ ຄ້າຂາຍບໍ່ດີ ອອກມາອັດຄລິບຮ້ອງໄຫ້ຂໍໂອກາດຈາກພີ່ນ້ອງຊາວໄທ. ອາຫານໄທນີ້ເປັນອາຫານທີ່ຂຶ້ນຊື່ຢູ່ແລ້ວເນາະ ຊາວໄທເພິ່ນກໍບໍ່ວ່າດອກ ຖ້າເອົາໂຮງອາຫານໄປເປີດຮ້ານຄ້າ ເປີດການຄ້າຂາຍ ໄປທຳມາຫາກິນເນາະ ເພາະວ່າປະເທດໄທບາງຢ່າງເພິ່ນກໍຍັງບໍ່ໄດ້ຈົດລິຂະສິດດອກເນາະ ສ່ວນມາກກໍບໍ່ຄ່ອຍຊິຈົດດອກພໍ່ແມ່ພີ່ນ້ອງ ເພາະວ່າມັນເປັນອາຫານເນາະ ຊຶ່ງຄົນລາວ ຫຼືວ່າປະເທດອື່ນໆ ເພິ່ນກໍເອົາອາຫານໄທນີ້ໄປທຳມາຄ້າຂາຍຫຼາຍປະເທດຄືກັນ ຊຶ່ງອາຫານໄທນີ້ມັນເປັນອາຫານທີ່ຂຶ້ນຊື່ ເປັນເມນູທີ່ຂຶ້ນຊື່ ແລ້ວກໍຕ່າງຊາດນີ້ນິຍົມມັກກິນກັນ. ແຕ່ວ່າຄົນເຮົາມັນກໍຕ້ອງມີຈິດໃຕ້ສຳນຶກ ພໍ່ແມ່ພີ່ນ້ອງເນາະ ຕ້ອງມີຈິດໃຕ້ສຳນຶກ ເພາະວ່າເຮົາເອົາອາຫານປະເທດອື່ນໄປທຳມາຄ້າຂາຍ ເຮົາກໍຕ້ອງຮັກ ແລະ ເຄົາລົບ ແລະ ຊຶ່ງກັນແລະກັນເນາະ. ອັນນີ້ໄປທຳຕາມພີ່ຊາຍ ໄປທຳຕາມບັກບອຍ ໄປເອົາທຸງຊາດຂະເໝນໄປແປະທັບທຸງຊາດໄທ ພໍ່ແມ່ພີ່ນ້ອງ. ຫຼັງຈາກນັ້ນຮ້ານເຈັງ ຮ້ານເຈັງ ບໍ່ມີຄົນເຂົ້າ ຮ້ານໄປຕໍ່ບໍ່ໄດ້ ສຸດທ້າຍກໍຕ້ອງອອກມາອັດຄລິບຂໍໂທດຄົນໄທ ຂໍໂອກາດ ຢາກໃຫ້ຄົນໄທເຫັນໃຈ ຢາກໃຫ້ຄົນໄທເຫັນໃຈ ຢາກໃຫ້ຄົນໄທນີ້ກັບໄປອຸດໜູນສິນຄ້າ ຫຼືວ່າກັບໄປອຸດໜູນຮ້ານອາຫານເພິ່ນຄືເກົ່າ ແຕ່ກະບໍ່ມີຄົນໄປ ບໍ່ມີຄົນໄປກິນຄືເກົ່າ ສຸດທ້າຍຮ້ານກະເຈັງ ພໍ່ແມ່ພີ່ນ້ອງ. ເພິ່ນກໍເລີຍອອກມາອັດຄລິບຮ້ອງຫົ່ມຮ້ອງໄຫ້ເນາະ. ນີ້ແຫຼະເນາະທຸກຄົນ ສາຍເລືອດຂະເໝນນີ້ມັນແຮງເນາະ. ເລື່ອງນີ້ມັນເປັນເລື່ອງລະອຽດອ່ອນເນາະ ບໍ່ຄວນເອົາມາທຳເນາະ. ທຸງຊາດມັນເປັນສິ່ງທີ່ຄົນໄທທຸກຄົນນີ້ເຄົາລົບຮັກ ແລະ ບູຊານັບຖືເນາະ. ບໍ່ວ່າທຸງຊາດປະເທດໃດເນາະ ບໍ່ມີໃຜບໍ່ຮັກດອກ ແຕ່ວ່າກຳປູເຈຍນີ້ມັກເອົາທຸງຊາດໄທນີ້ອອກມາຢຽບ ອອກມາຢຽບ ອອກມາເອົາທຸງຊາດຂະເໝນນີ້ໄປຢູ່ສູງກວ່າທຸງຊາດໄທເນາະ. ນີ້ແຫຼະພໍ່ແມ່ພີ່ນ້ອງ ສຸດທ້າຍເວນກຳເຫຼົ່ານີ້ມັນກໍຕາມທັນເນາະ. ເຮັດຫຍັງທຳມາຄ້າຂາຍກໍບໍ່ຂຶ້ນ ໄປເນລະຄຸນປະເທດອື່ນເນາະ. ເອົາອາຫານໄທໄປຂາຍຍັງບໍ່ພໍ ແຕ່ເສືອກເອົາທຸງຊາດຂະເໝນໄປແປະທັບທຸງຊາດໄທເນາະ. ຫຼັງຈາກນັ້ນກໍບໍ່ມີຄົນເຂົ້າ ເພາະວ່າຖ້າເປັນອາຫານໄທເນາະ ຄົນຍີ່ປຸ່ນນີ້ເຂົາຮັກ ແລ້ວກະຮັກແພງກັນລະຫວ່າງໄທກັບຍີ່ປຸ່ນນີ້ ມັນມີຄວາມສຳພັນມາຍາວນານຢູ່ແລ້ວເນາະ. ແລ້ວກະຄົນໄທນີ້ຢູ່ປະເທດຍີ່ປຸ່ນກໍຫຼາຍ ຖ້າໄປຂາຍອາຫານໄທຢູ່ປະເທດຍີ່ປຸ່ນນີ້ ແນ່ນອນມັນຂາຍໄດ້ຢູ່ແລ້ວ ເພາະວ່າຄົນໄທຫຼາຍ ພໍ່ແມ່ພີ່ນ້ອງ. ປົກກະຕິກໍຂາຍດີຢູ່ແລ້ວ ແຕ່ບໍ່ມັກດີ ພໍ່ແມ່ພີ່ນ້ອງ. ກໍເອົາທຸງຊາດຂະເໝນນີ້ໄປແປະທັບທຸງຊາດໄທ ຄິດເອົາ ພໍ່ແມ່ພີ່ນ້ອງ. ຊຸມເຈົ້າຄວນໃຫ້ໂອກາດລາວບໍ່ເນາະ? ຄວນໃຫ້ໂອກາດຢູ່ບໍ່? ບ່າວພອນມອງວ່າຖ້າໃຫ້ໂອກາດໄປ ສັນດານເຫຼົ່ານີ້ມັນກະແກ້ບໍ່ຫາຍ ພໍ່ແມ່ພີ່ນ້ອງ ເພາະວ່າຄົນຂະເໝນນີ້ ສາຍເລືອດຂະເໝນນີ້ມັນແຮງເນາະ ມັນແຮງ ພວກນີ້ມັນບໍ່ມັກດີ ບໍ່ມັກດີ ທຳມາຄ້າຂາຍກັນດີໆ ບໍ່ມັກ ມັກເຄມ ມັກແຍ່ງສິນຄ້າໄທນີ້ມາດັດແປງໃຫ້ເປັນສິນຄ້າຂະເໝນ ທຳມາຄ້າຂາຍ ເອົາອາຫານໄທໄປຂາຍກໍຍັງບໍ່ພໍ ແຕ່ມາຢຽບຢ່ຳຫົວໃຈຂອງຄົນໄທ ສຸດທ້າຍເປັນແນວໃດເນາະ? ເປັນແນວໃດບາດນີ້? ຄ້າຂາຍບໍ່ໄດ້ ບໍ່ມີຄົນເຂົ້າຮ້ານ ຄົນຍີ່ປຸ່ນເຂົາກໍບໍ່ເຂົ້າ ຄົນຍີ່ປຸ່ນນີ້ເປັນປະເທດໜຶ່ງທີ່ຮັກແພງປະເທດໄທຢູ່ແລ້ວເນາະ. ຄົນຍີ່ປຸ່ນນີ້ມັກກິນອາຫານໄທເນາະ. ຄົນໄທກໍຮັກແພງຄົນຍີ່ປຸ່ນເນາະ, ສາຍສຳພັນດີຢູ່ແລ້ວ. ແຕ່ເຈົ້າເຂົ້າໄປທຳມາຄ້າຂາຍຢູ່ປະເທດຍີ່ປຸ່ນ, ແຕ່ການກະທຳຊັ້ນຕ່ຳແບບນີ້ມັນກໍໄປບໍ່ລອດເນາະ, ມັນໄປບໍ່ລອດຢູ່ແລ້ວ ເພາະວ່າເຈົ້າໄປເອົາທຸງຊາດກຳປູເຈຍນີ້ໄປແປະທັບທຸງຊາດໄທໄວ້ເນາະ. ຄົນຍີ່ປຸ່ນເຂົາຮູ້ທັນ ພໍ່ແມ່ພີ່ນ້ອງ, ຮູ້ທັນກໍເລີຍບໍ່ມີຄົນເຂົ້າບາດນີ້ ເພາະວ່າຂ່າວເລື່ອງໄທກັບຂະເໝນນີ້ ຄົນຍີ່ປຸ່ນເຂົາກໍເອົາໄປທຳຂ່າວຢູ່ແລ້ວເນາະ. ແຕ່ວ່າຄືເວົ້າແຫຼະ ນ້ອງສາວບັກບອຍມັນກະຄືເວົ້າແຫຼະເນາະ, ມັນກະເຮັດຕາມແບບພີ່ຊາຍແຫຼະເນາະ. ຄືອັນບອຍທຸກວັນນີ້ກໍອອກມາ ໂອ້ໂຫ ອັດຄລິບນີ້ແບບວ່າທຳຂ່າວບິດເບືອນ ໃສ່ຮ້າຍໄທຕ່າງໆນານາເນາະ. ລ່າສຸດນີ້ກໍອອກມາເວົ້າໃຫ້ຄົນໄທນີ້ສ້າງຂ່າວບິດເບືອນເນາະ, ສ້າງຂ່າວເຟກນິວ ຂ່າວປອມ ຫຼອກຄົນໄທເອງເພິ່ນວ່າ. ແຕ່ບໍ່ເບິ່ງເຈົ້າຂອງ, ເຈົ້າຂອງນີ້ຫຼອກແລ້ວກໍປຸກປັ້ນຕ່າງໆນານາ ຫຼອກຄົນຂະເໝນນຳກັນ. ສຸດທ້າຍເວນກຳມັນກໍໄປຕົກຄົນຂະເໝນເອງ, ກໍໄປຕົກກັບນ້ອງສາວມັນເອງນີ້ແຫຼະ, ໄປເປີດຮ້ານຄ້າຮ້ານຂາຍຢູ່ປະເທດຍີ່ປຸ່ນດີໆ ບໍ່ມັກເນາະ. ເອົາສິນຄ້າໄທ ເອົາອາຫານໄທໄປຂາຍດີໆ ບໍ່ມັກ, ແຕ່ວ່າມັກແບບວ່າແນວບໍ່ດີ ຢູ່ດີບໍ່ມັກເນາະ. ເອົາໄອ້ທຸງຊາດກຳປູເຈຍໄປແປະທັບ, ສຸດທ້າຍເປັນໃດບາດນີ້ເນາະ? ບໍ່ມີລູກຄ້າເຂົ້າຮ້ານພໍຄົນເນາະ, ຮ້ານກະເຈັ້ງເນາະ. ຄົນໄທຢູ່ປະເທດຍີ່ປຸ່ນນີ້ເຂົາຮູ້ຢູ່ແລ້ວ ພໍ່ແມ່ພີ່ນ້ອງ ເຂົາຮູ້ຢູ່ແລ້ວວ່າຮ້ານໃດເປັນແບບໃດເນາະ. ເຜີໆບາງຄົນນີ້ໄປຢູ່ຍີ່ປຸ່ນຫຼາຍປີ ແທບຈະຮູ້ທຸກຊອກທຸກຊອຍເນາະ. ເຈົ້າໄປເຮັດແບບນີ້ນະ ຮ້ານເຈັ້ງ ພໍ່ແມ່ພີ່ນ້ອງ ເຈັ້ງ. ເປັນແນວໃດບາດນີ້? ອອກມາອັດຄລິບຮ້ອງໄຫ້ ຂໍໂອກາດຄົນໄທເນາະ. ຄົນໄທເປັນແນວໃດທຸກຄົນ? ຄວນໃຫ້ໂອກາດບໍ່ເນາະ? ຖ້າໃຫ້ໂອກາດແລ້ວ ທຸກຄົນຄິດວ່າຊິເປັນຄືເກົ່າບໍ່ ຄົນຂະເໝນ? ບ່າວພອນຍ້ອນວ່າ ຖ້າໃຫ້ໂອກາດໄປແລ້ວກໍຄືເກົ່າເນາະ, ພໍຕັ້ງເນື້ອຕັ້ງໂຕໄດ້ດິບໄດ້ດີ ກໍມາໃສ່ຮ້າຍຄົນໄທຄືເກົ່າ. ຢ່າງເຊັ່ນ ອິນຟູທຸກຄົນ ແປກເດ້ ອິນຟູຂະເໝນທຸກຄົນນີ້ເວົ້າໄທໄດ້ເນາະ. ຄົນທີ່ອອກມາອັດຄລິບນີ້ດ່າປະເທດໄທ ສ່ວນມາກກໍເວົ້າໄທໄດ້. ຍ້ອນຫຍັງ? ຍ້ອນບຸກຄົນເຫຼົ່ານີ້ເຄີຍທຳມາຫາກິນຢູ່ປະເທດໄທ ໄດ້ດິບໄດ້ດີ ກັບໄປກະເນລະຄຸນແຜ່ນດິນໄທເນາະ. ອອກມາໃສ່ຮ້າຍ ເວົ້າໃຫ້ປະເທດໄທເສຍຫາຍຕ່າງໆນານາ, ທີ່ແທ້ຕົວເອງບໍ່ເຄີຍສຳນຶກບຸນຄຸນໄທ ທີ່ເຄີຍທຳມາຄ້າຂາຍໄດ້ດິບໄດ້ດີຍ້ອນປະເທດໄທ. ແຕ່ກໍຄືວ່າແຫຼະທຸກຄົນເນາະ, ມັນກະສຸດທ້າຍເວນກຳເດ້ ມັນກະຊິຍ້ອນກັບຄືນໃນນີ້ແຫຼະເນາະ. ເອົາທຸງຊາດຂະເໝນໄປແປະທັບທຸງຊາດໄທ ເປັນແນວໃດບາດນີ້? ຮ້ານເຈັ້ງ. ອອກມາອັດຄລິບອ້ອນວອນໃຫ້ຊາວໄທເຫັນອົກເຫັນໃຈ ຂໍໂອກາດຈາກຄົນໄທເນາະ, ສຸດທ້າຍກໍໄປບໍ່ລອດ. ນີ້ແຫຼະທຸກຄົນ, ສຸດທ້າຍກໍອອກມາຮ້ອງໄຫ້ບີບນ້ຳຕາເນາະທຸກຄົນ, ຢາກໃຫ້ຄົນໄທເຫັນໃຈ. ພໍ່ແມ່ພີ່ນ້ອງ, ບ່າວພອນມີຄລິບ, ດຽວໄປຮັບຊົມຄລິບພ້ອມໆກັນ. Hai kuat tene, ba tia kuat dui neng neng. Hai puk nyam chi kon nyam ba rom ma. Kuat he, mai khwal e kuat prop te te hian nai. Hai le puk nyam mat min rom te ke.